ອັນນ້ອງນ້ຳນີ້ ເຄີຍເບິ່ງຄລິບຢູ່ບໍ່ ບ້ານນ້ອງນ້ຳຢູ່ບ້ານສະກີພິນ? ເຄີຍ. ຮູ້ຈັກກັນຢູ່ບໍ່ນ້ອງ? ຮູ້. ນ້ອງນ້ຳຫັ້ນໃດ? ໂດຍ. ເອົາ ເປັນໝູ່ກັນບໍ່ຈັກຊະນີ້ບໍ່? ພີ່ນ້ອງເນາະ ຕັດພາບມາກະຊ່ວງຄ່ອຍຄ່ຳລົງແລງເນາະ ພີ່ນ້ອງເນາະ ຢູ່ບ້ານຫ້ວຍອາລຶມເນາະ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ຊ່ວງຄ່ອຍຄ່ຳລົງແລງກະພໍດີກະເດີນທາງຜ່ານເນາະ ພີ່ນ້ອງເນາະ. ສັງເກດເຫັນໄດ້ເນາະ ທະລຸມາແຕ່ທາງຢາງພຸ້ນແຫຼະ ພີ່ນ້ອງເນາະ ວ່າຊິເຂົ້າມາເບິ່ງຫຼາຍເທື່ອແລ້ວເນາະ ມື້ນີ້ກໍເລີຍຕັດສິນໃຈ ເອົາ ເຂົ້າມາເບິ່ງເນາະ. ກໍເຂົ້າມາກໍນີ້ແຫຼະ ພີ່ນ້ອງ ທາງກໍປ່ຽວແດ່ຈັກໜ້ອຍເນາະ. ສັງເກດດັງນີ້ແຫຼະ ພີ່ນ້ອງເນາະ. ໂອ້ ຫຼັງຄານີ້ສັງກະສີຕໍ່ເຕີມບໍ່ແລ້ວ ຫຼືວ່າແນວໃດເນາະ ຢູ່ກໍແບບເນາະ ໂລ່ງຈົງໂປ່ງຢູ່ນີ້ ພີ່ນ້ອງເນາະ. ເອົາ ກໍເຂົ້າໄປເບິ່ງນຳກັນເນາະ ເຮົາ ເພາະວ່າມື້ນັ້ນມື້ນີ້ຢູ່ເນາະ ວ່າຊິເຂົ້າມາ ພີ່ນ້ອງເອີຍ. ມື້ນີ້ກໍໄດ້ຕັດສິນໃຈເອົາມາເບິ່ງກ່ອນເນາະ. ອີກຄອບຄົວໜຶ່ງ ລາວກຳລັງລ້າງຖ້ວຍຢູ່ເນາະ ພີ່ນ້ອງເນາະ. ກໍເປັນຜູ້ໃຫຍ່ເນາະ ພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່າເພິ່ນຢູ່ນຳກັນຈັກຄົນ ແຕ່ວ່າເຮົາເຫັນເຮືອນຫຼັງຄາລາວຫັ້ນແຫຼະ ພີ່ນ້ອງເນາະ. ມຸງສັງກະສີໄດ້ແຄ່ເຄິ່ງດຽວເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ອີກຄືເກົ່າຄືເດີມເດີ ພີ່ນ້ອງເດີເນາະ. ເຂົ້າມາຮັບມາຊົມກໍຢ່າລືມເນາະ ພີ່ນ້ອງເນາະ ກົດໄລກົດແຊ ແລ້ວກໍຕີລະຄັງໃຫ້ທາງພໍ່ນ້ອງເປວແດ່ ພີ່ນ້ອງເນາະ ເພື່ອເປັນກຳລັງໃຈເນາະ ພີ່ນ້ອງເນາະ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນເນາະ ເນາະ. ໂອ້ ໝາກມ່ວງຄືບໍ່ມີອັນນີ້ເນາະ. ໂອ້ ກົກໝາກມ່ວງໝາກມີ້ອັນນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ. ເອົາເນາະ ກ່ອນຈະເຂົ້າໄປພຸ້ນ ພີ່ນ້ອງເນາະ ຫຼັງຄາ ບໍ່ແມ່ນລົມພັດປິວໄປບໍ່ນະ? ໂອ້ ລອຍແລ້ວລູກ. ພາຍຸຫອບໄປບໍ່ ຫຼືວ່າບໍ່ມີງົບຕໍ່ເຕີມ? ນອນບໍ່ຫຼັບເລີຍ. ໂດຍ ເອົາ ສະບາຍດີເດີ ທັງອັນ ສະບາຍດີ ນ້ອງໆ ແລ້ວກໍທັງແມ່ຕູ້ເນາະ. ເຈົ້າ. ບ້ານຫຍັງກໍ ເຮົາລືມອີກແລ້ວນີ້. ຫ້ວຍຢາລຸມ. ຫ້ວຍຢາລຸມ. ໂດຍ. ຄັ້ງແລກເລີຍນີ້ ພີ່ນ້ອງເອີຍເນາະ. ອັນຂຶ້ນໄປນີ້ກໍແມ່ນວ່າ ອັນບ້ານຫຍັງເກາະ ກະດັບບໍ່? ບໍ່ແມ່ນ ບ້ານແກ້ງຢາງ. ບ້ານແກ້ງຢາງເນາະ ຂຶ້ນໄປນີ້ເນາະ. ເຈົ້າ. ອັນນີ້ເຮືອນໃຜນີ້ນະ ຫຼັງນີ້ນະ? ເຮືອນແມ່ນີ້ແຫຼະ. ເອົາ ເຮືອນເຈົ້າບໍ່ແມ່ຕູ້? ໂດຍ. ອັນໃຜສະລ້າງຖ້ວຍນັ້ນນະ? ລູກຊາຍກະເທີຍ ເພິ່ນນັ້ນແຫຼະລ້ຽງເຮົາ. ລູກຊາຍ. ເຈົ້າ. ເອົາ ສາວສອງບໍ່? ໂດຍ. ໂດຍ ເອົາ ທາງນັ້ນແຫຼະ ສະ ດຽວເຮົາເຂົ້າໄປຖາມເພິ່ນຈັກໜ້ອຍກ່ອນສະເດີ. ພໍດີອັນເຮົາມີເສື້ອຜ້າ ມີຢູ່ແກັດໜຶ່ງ ແຕ່ວ່າບໍ່ຮູ້ວ່າມັນເປັນເສື້ອຜ້າແບບໃດ. ດຽວຈັ່ງພາກັນແຍກເບິ່ງນຳກັນ. ໂດຍ. ຊື່ແນວໃດເຈົ້າ? ຊື່ນ້ຳ. ຊື່ນ້ຳ. ນາງນ້ຳ. ໂດຍ. ອ້າວ ອອກມາແຕ່ບ້ານສະກີພີນີ້ ມາພໍ້ນ້ອງນ້ຳອີກແລ້ວ. ນ້ຳສອງບ່ອນນີ້. ໃສເຮືອນເຈົ້າຢູ່ໃສຊັ້ນເນາະ? ຫຼັງໃຫຍ່ໆນີ້ບໍ່? ໂດຍ. ເຂົາກໍຊ່ວຍເຫຼືອຄືກັນ. ເອົາ ຫຼັງນີ້ກໍເຮືອນອັນເພິ່ນຊ່ວຍເຫຼືອເຈົ້າບໍ່? ໂດຍ. ແມ່ນແຫຼະ. ອໍ ນີ້ຊ່ວຍເຫຼືອພີ່ນ້ອງເພິ່ນນີ້. ຊ່ວຍເຫຼືອຜູ້ນີ້ບໍ່? ໂດຍ. ໂດຍ. ໂອ້ຍ ບຸນຫຼາຍແທ້ນີ້ເນາະ ຜູ້ນີ້ນ້ອຍກໍໄດ້ເຮືອນຫຼັງໃຫຍ່ບໍ່? ນ້ອງພອນ ຈັ່ງວ່າເຮືອນຊົງແບບນີ້ນີ້ ມັນຄ້າຍໆກັນ ຄືເຮົາຄືຊ່ອຍມາເນາະ ເຂົາເຈົ້າເຮັດແບບດຽວກັນ. ອັນນີ້ຊ່ອງໃດນ້ອງເພິ່ນມາ? ຊ່ອງບໍ່ຈອຍ. ຈອຍຊົນນະບົດບໍ່? ໂດຍ. ຮູ້ກັນຢູ່ເນາະ ແລ້ວຮຽບຮ້ອຍແລ້ວເນາະ. ໂດຍ. ເອົາ ດຽວຈັກໜ້ອຍ ດຽວເຂົ້າໄປເບິ່ງລາວກ່ອນເດີ ແປັບໜຶ່ງ. ຊິເອີ້ນແນວໃດເດ້ບາດນີ້ພີ່ນ້ອງເນາະ ຊິເອີ້ນອ້າຍ ຫຼືວ່າຮ້ອງເອື້ອຍບາດນີ້. ໂອ້ ສອງຫຼັງນີ້ເນາະ. ເຮັດຫຼາຍຫຼັງແທ້. ຊິໃຫ້ເຮົາເອີ້ນແນວໃດເນາະນີ້? ເອີ້ນເອື້ອຍບໍ່ ຫຼືວ່າຮ້ອງສາວ? ຮ້ອງກໍໄດ້ ຮ້ອງອ້າຍກໍໄດ້ ຮ້ອງເອື້ອຍກໍໄດ້. ແມ່ນບໍ່? ໂດຍ ເອົາຫ້ອງສາວດີກວ່າເນາະ. ໂດຍ ໂດຍ ເອົາ ສະບາຍດີ ຍົກມືສະບາຍດີທາງພີ່ນ້ອງໜ່ອຍເດີ. ສະບາຍດີເດີສາວເດີ. ເຮືອນເຈົ້າບໍ່ນີ້ນະ? ໂດຍ ບໍ່ແມ່ນຫຍັງດອກ. ເຈົ້າເຮັດຫຍັງອັນນີ້ນະ? ຮະ? ຂ້ອຍຊິລ້າງຖ້ວຍລ້າງໝໍ້ນັ້ນແຫຼະ. ລ້າງຖ້ວຍລ້າງໝໍ້. ໃຊ່ ໃນເຮືອນເຈົ້ານະ ເຈົ້ານອນຢູ່ນີ້ບໍ່? ຄັນມີຝົນຕົກຂ້ອຍນອນຢູ່ພຸ້ນ. ເອົາ ມີສອງຫຼັງຊັ້ນບໍ່? ບໍ່ແມ່ນ ຕອນນັ້ນຂ້ອຍເຮືອນພີ່ນ້ອງຂ້ອຍ ຕອນນັ້ນເຮືອນນີ້ນະ ເຮືອນຂ້ອຍນະ. ເອົາ ເຮືອນເຈົ້ານອນຢູ່ນີ້? ໃຊ່ນະ ເຂົ້າໄປເບິ່ງແນ່ນອນແບບໃດນະ? ນີ້ມັນເປັນສາດກໍໄດ້ ສາດຂ້ອຍ ຮະ? ອັນນີ້ມີແຕ່ສາດ. ເອົາ ບໍ່ມີສາດບໍ່? ໄດ້ສາດ. ໃຊ່ ນີ້ເຂົ້າໄປບໍ່ໄດ້ ປິດໄດ້. ໂອ້ ປະຕູກໍເນາະ ໃຊ່ນະ. ໃຊ່ ຄືບໍ່ມີຜ້າຫົ່ມຜ້າແພ? ຜ້າຫົ່ມຂ້ອຍຕາກແລ້ວ. ຮະ? ຂ້ອຍກໍຕາກແດດ. ຜ້າຫົ່ມເຈົ້າໄປຕາກ. ໃຊ່ ໝ່ອງນອນເຈົ້ານະ? ຂ້ອຍນອນ ນອນຢູ່ນີ້. ນອນຢູ່ນີ້ບໍ່? ແມ່ນແຫຼະ. ໂອ້ຍ ໂອ້ ຂ້ອຍຊັກແລ້ວສາດ. ເອົາສາດໄປຊັກເນາະ. ແມ່ນແຫຼະ ໂດຍ. ໂອເຄ ໂອເຄເນາະ. ໂອ້ ມັນຍັງປີ້ງຫຍັງນີ້ ຄືຫອມແທ້ນີ້? ແມ່ຂ້ອຍປີ້ງປາ ເຂົ້າໄຮ່ນັ້ນ. ໂດຍ ໂດຍ ອັນ ຫຍັບມາ ເຮົາເຂົ້າບໍ່ໄດ້ເດ້ນີ້ ມັນເປີດນີ້ແລ້ວນີ້ ເຈົ້າປິດຄັກຊ້ຳ. ຫຍັບມາໃກ້ໆພີ້ແດ່. ອັນເຮືອນຫຼັງນັ້ນກໍຂອງເຈົ້າບໍ່? ອັນນີ້ຫຼັງແບບເຮັດຫ້ອງຄົວບໍ່ ຫຼືວ່າແບບໃດ? ເຮັດຫ້ອງຄົວນັ້ນ ຂອງເຮືອນຂ້ອຍກໍຍັງບໍ່ແລ້ວ ດິນໂຕນີ້ແຫຼະຂ້ອຍເຊົ່ານັ້ນ ດິນໂຕນີ້ 5 ລ້ານ ເຂົາຈະໄດ້ລະ ຂ້ອຍບໍ່ມີເງິນຈ່າຍນັ້ນເດ້ ຂ້ອຍຊື້ດິນໂຕພໍ່ນັ້ນ. ຢູ່ແລ້ວຂ້ອຍບໍ່ມີເດ້. ກໍເລີຍອັນ ຄືວ່າໄດ້ ອັນເຈົ້ານະນອນຢູ່ພຸ້ນແທ້ແມ່ນບໍ່? ບັດນີ້ນະຫ້ອງຄົວຢູ່ນີ້. ຄັນຢູ່ນີ້ກໍຂ້ອຍນອນ ຖ້າຂ້ອຍແລ້ວຂ້ອຍມຸງນີ້ກໍຢູ່ນີ້ກໍຂ້ອຍນອນ ຢູ່ພຸ້ນກໍຂ້ອຍນອນ. ອັນນີ້ຄືບໍ່ໃສ່ສັງກະສີຊະ ມັນໄດ້ນີ້ ບໍ່ມີ ບໍ່ມີງົບເນາະ. ຂ້ອຍນີ້ຂ້ອຍຂໍສັງກະສີເຮືອນເທົ່ານັ້ນ ຂ້ອຍມາເຮືອນເກົ່າແລ້ວຂ້ອຍຂໍ ເອົາສັງກະສີເພິ່ນມາໃສ່ເນາະ. ສັງກະສີລາວລະມາໂດຍ. ໂດຍ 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 ເອົາ ໂອເຄຊະພີ່ນ້ອງເນາະ. ແຕ່ວ່າເປັນອີກຄອບຄົວໜຶ່ງອັນນີ້ກໍເນາະ. ເອົາ ເຮົາອັນບໍ່ຊຽງເດີ. ໂດຍ ເພາະວ່າມາ ຜ່ານມາໄດ້ເຫັນຫຼັງຄາເຮືອນເຈົ້ານັ້ນເດ້ ກໍເລີຍແວະເຂົ້າມາເບິ່ງ. ມີແຕ່ວ່ານັ້ນແຫຼະ ກັນລົງໄປເບິ່ງເສື້ອຜ້ານຳກັນເດີ. ມີເສື້ອຜ້ານະແພ ເບິ່ງເດີ ປີ້ງເຈົ້າໄໝ້ເດີຫາເດີ. ເບິ່ງປີ້ງກ່ອນກໍໄດ້. ສາວເອື້ອຍເນາະ ສາວເອື້ອຍ ສາວສອງ ພີ່ນ້ອງເອີຍ ຄັນຊິເວົ້າກໍເນາະ. ເຮືອນສອງຫຼັງເນາະ ລາວກໍນອນຢູ່ນີ້. ອັນນີ້ຫ້ອງຄົວລາວ. ດຽວໃຫ້ອັນນີ້ກ່ອນເນາະ. ໂອ້ ມີຫຍັງ ເອົາກະຕຸກໄປໃສນະ? ໂອ້ ຕັກນ້ຳກິນບໍ່? ຢູ່ນີ້ກໍຍັງມີນ້ຳສ້າງຢູ່ອັນນີ້ເນາະ. ໂອເຄ ໂອເຄເນາະ. ອັນຫຍັບຂຶ້ນໄປນີ້ກໍຍັງມີອັນຄອບຄົວຫຼາຍຄອບຄົວຢູ່ບໍ່ເນາະ? ບໍ່ໄດ້ມີບໍ່? ເອົາ ມີແຕ່ວ່າອັນ ດຽວອ້າຍລົບກວນທາງນ້ອງນ້ຳໄປໂຈມກ່ອງໃຫ້ຊາວອ້າຍ ໃຫ້ມາເບິ່ງນຳກັນເນາະ ເສື້ອຜ້າ. ອັນນີ້ນ້ອງນ້ຳບ້ານ ບ້ານຍາລຸງ ບ້ານຍາລຸງ. ໂດຍ ດຽວບໍ່ຊຽງຂໍອະນຸຍາດນີ້ໄມນີ້ ອາຍຸລາວເວົ້າລາວໄດ້ຢູ່ເນາະ. ຄົນລາວບໍ່ຈັກນີ້ບໍ່? ຄົນລາວ. ຮະ? ໃຜເອື້ອຍ? ຜູ້ນີ້ບໍ່? ໂດຍ. ອໍ ຜູ້ນີ້ເອື້ອຍເຈົ້າ. ໂດຍ ລຳ. ອໍ ຊື່ລຳ. ໂດຍ. ເຈີນ້ອງນ້ຳສອງແລ້ວພີ່ນ້ອງເນາະ. ນ້ອງນ້ຳສອງ ບ້ານຢູ່ສະກີວິນ ມາເຈີນ້ອງນ້ຳຢູ່ບ້ານ ບ້ານຍາລຸງ ບ້ານຍາລຸງ. ໄປ ດຽວໄປເບິ່ງ ໄປລົດບໍ່ຊຽງກໍໄດ້. ດຽວໄປເອົາກ່ອງກ່ອນ ດຽວມາເບິ່ງກັນຢູ່ນີ້ແຫຼະ. ຈັກຊິແມ່ນຫຍັງແຫຼະພີ່ນ້ອງເນາະ. ເອົາເບິ່ງກ່ອງໃຫຍ່ເດ້ກໍໄດ້ເນາະ. ເດີນ້ອງເດີ ມາກ້ວຍເຈົ້ານັ້ນ. ເອົານ້ອງ ເອົາ າງເກງເດັກນ້ອຍ ແລະ ຜູ້ໃຫຍ່. ໂອ້ ຖືວ່າຢູ່ຄົບເບິດເລີຍຢູ່ເນາະ ຢູ່ນີ້. ໂດຍ. ໂອເຄ ໄປຊະເນາະ. ເນາະ ດຽວເບິ່ງນຳກັນສາວເດີ. ເອົາໄປ ແກະລະ. ເອົາ ທາງນ້ອງນ້ຳແກະກໍໄດ້. ເອົາ ແກະ ແກະນ້ອງນ້ຳ. ແກະ ແລ້ວກໍຈັ່ງເອົາລົງມານີ້ ແລ້ວກໍຈັ່ງເບິ່ງນຳກັນເນາະ ໃຜຊິເອົາໂຕໃດ. ໂອ້ ກ່ອງປິດສະໜາໄດ້ມາແຕ່ໄທພຸ້ນເດ້ນີ້. ຈັກປີແລ້ວເຈົ້າເນາະ ອາຍຸ? ຮອດບໍ່ ຮອດບໍ່ 19 ປີ? 17. ບໍ່ເອີຍ ໂອ້ 17 ປີ. ໂດຍ. ເອົາ ລຸ້ນນຳກັນ. ອັນນີ້ບໍ່ຊຽງກໍບໍ່ໄດ້ຮູ້ເດ້ ອັນນີ້ຄືຢາກໃຫ້ມາແກະ ແລ້ວກໍເບິ່ງນຳກັນເລີຍ ເພາະວ່າທາງອັນແມ່ເພິ່ນຝາກມາ. ເອົາ ໄປຕັກນ້ຳຊ້ຳ. ນ້ຳຍັງຄົນຄ້າງຢູ່ ນ້ຳ. ເອົາ ລໍໃຫ້ທາງນ້ຳຂຶ້ນອີກກ່ອນ. ໃຊ່ ໃຊ່. ອໍ ເອື້ອຍບໍ່? ມີແຕ່ຜູ້ຍິງອັນນີ້ເນາະ. ຜູ້ຊາຍຜູ້ດຽວ. ຜູ້ຊາຍຜູ້ດຽວ. ເອົາເນາະ ເຮົາມາເບິ່ງກ່ອງກ່ອນ. ໄດ້ເດ້ບາດນີ້. ຈະທຳເຕົາ. ໂອ້ ກະເປົາໃສ່ ຄັນວ່າຮອດຍາມຝົນຍັງວ່າໃສ່ໜໍ່ໄມ້ເນາະ. ໂອ້ ໃສ່ເສື້ອຜ້າເນາະ. ອ່ະ ແລ້ວແກະແລ້ວກໍເອົາລົງນີ້ກ່ອນກໍໄດ້ນ້ອງ ແລ້ວຈັ່ງອັນໃຫ້ເຈົ້ານັ້ນເລືອກເດີ. ເຈົ້າໃຫ້ເລືອກໃຜກໍໄດ້. ໃນໂຕນີ້ ຕົງໃນນີ້. ໂຕກາງ ກາງ ກາງ ກາງໃນ. ນົມ ອິດເອົາເຕົ້ານົມ. ໂອ້ ເອົາ ເປັນນີ້ໃດນີ້ເນາະ. ໂອ້ ມີຫຍັງໃບຫຍັງອັນນີ້ນະ. ເບິ່ງກ່ອນລູກເດີ ໃຫ້ທາງເອື້ອຍເພິ່ນເລືອກໃຫ້ລູກລະ. ເອົາດິນໂຕນີ້ກ່ອນເຈົ້ານະ ເອົາ ເອົາ ເທື່ອລະ. ໂອ້ ໂອ້ ເຈົ້າໃສ່ໄດ້ຢູ່ບໍ່ໂຕນີ້? ໄດ້ຢູ່ນີ້ເນາະ ເສື້ອຜູ້ຍິງເດ້ນີ້. ເສື້ອຜູ້ຍິງ. ໂອເຄ ເອົາ ເຈົ້າເລືອກໂລດເດີ. ໃສ່ເອີ້ນເອື້ອຍກັບນ້ອງເດ້ຊະ. ຜູ້ນີ້ເອື້ອຍກົກບໍ່ຜູ້ນີ້? ເອື້ອຍກົກຜູ້ນີ້. ຜູ້ນີ້ເອື້ອຍກົກເນາະ. ໂດຍ. ຜູ້ນີ້ຜູ້ທີສອງບໍ່? ໂດຍ. ທີສາມ. ມາຍິງກ່ອນ. ເອົານະໄປ. ເອົາເນາະ ອັນແລະ ພາກັນເລືອກເບິ່ງໂລດເນາະ. ໂດຍ. ມາ ເຂົ້າມາເລືອກເບິ່ງໂລດເຈົ້າ. ເລືອກ ເລືອກ ເອົາເລືອກເບິ່ງໂລດເດີ. ໂຕໃດງາມ ໂຕໃດນັ້ນກໍ ແຕ່ວ່າເສື້ອນີ້ບໍ່ໃສ່ເລີຍ ແລ້ວບໍ່ຕ້ອງຊັກກໍໄດ້ ເພາະວ່າເສື້ອແມ່ເພິ່ນຊັກມາຮຽບຮ້ອຍແລ້ວ. ສົ່ງເນາະ. ໂອ້ ງາມເດ້ເຈົ້ານີ້. ອໍ ຈັບຖືກແລ້ວນີ້. ແມ່ຢາ ເສື້ອລາຍປັກສະກຣີນຄັບ. ໃສ່ໃຫ້ເບິ່ງໄດ້ກວ່າ. ນີ້ກໍ ໃສ່ແມ່ຕູ້ເບິ່ງເດີ ແມ່ຕູ້ເດີ. ອັນມີເສື້ອເດັກນ້ອຍນຳຢູ່ໃດ໋. ອັນນີ້ ນີ້ເດ້ ສົ່ງນີ້ເດ້. ອ້າວ ໃຜໃສ່ໄດ້ໂຕນີ້. ໃສ່ນ້ອງ ໄດ້ຈັກໂຕເຈົ້າ? ບໍ່ໄດ້. ເອົາອັນໂຕອັນກີ້ນີ້ເດ້ຊະ ບໍ່ງາມບໍ່? ຢ້ານບໍ່ຖືກ. ເອົາ ນີ້ເດ້ ມັນມີຫຼາຍຢູ່. ມາເດີ ມາເລືອກເດີ. ໂອ້ຍ ຢູ່ເຮົານະ ຫັນໄປພຸ້ນກ່ອນ ສົ່ງບໍ່ໃສ່ ກ່ອນ ແມ່ຕາວັນຊອບໄປເຢືອ ໃຫ້ຕາວັນມຸດກ່ອນ. ໃຫ້ລູກເຈົ້າໃສ່ເສື້ອກ່ອນ. ໃສ່ເສື້ອກ່ອນ ເອົາເສື້ອໃສ່ລູກກ່ອນ. ໄນ ເອົາໄປສວມໃສ່ລູກ ໃສ່ລູກເຈົ້າກ່ອນ ອັນນັ້ນ ໂຕນີ້ນະ ບອກລາວໜ່ອຍເນາະ. ບໍ່ ອັນ ເອົາເສື້ອໃສ່ໃຫ້ລູກເຈົ້າແດ່ ເຮົາຖ່າຍຄລິບຢູ່ຫາ ມັນຊິອັນນີ້. ເອົາໃສ່ໃຫ້ແດ່. ໃສ່ເສື້ອກ່ອນ ເຈ້ສາວໄດ້ຈັກໂຕເຈົ້າ? ເລືອກເອົາໂລດເດີ. ເລືອກເບິ່ງນຳກັນຫັ້ນແຫຼະເນາະ. ໂອ້ ໂຕນີ້ຄັກເດ້ນີ້ ໃສ່ນີ້ ໄດ້ບໍ່ລູກ? ລອງເບິ່ງຢູ່ ເອົາ ໄດ້ບໍ່? ໃຫຍ່ໂພດບໍ່? ອັນນາງນັ້ນເດ້ຊະ ເຈົ້ານາງນັ້ນໃສ່ໄດ້ບໍ່? ມາເບິ່ງຢູ່ລູກ ເອົາເບິ່ງຢູ່ຫັ້ນ. ໃສ່ ໃຄກວ່າໃສ່ຂາສັ້ນບໍ່ຈັກຫາ ແຂ່ງລາຍຖ້ວຍຢູ່ຫັ້ນ. ລອງໃສ່ເບິ່ງເດີ ສົບເບິ່ງໂລດລູກ. ເອົາສົບໃສ່ເບິ່ງເລີຍ. ເອົາລອງໃສ່ເບິ່ງຢູ່ຫັ້ນ. ໄດ້ແຕ່ກະເປົາທາງນີ້. ໂດຍ. ໂອ້ຍເນາະ. ເອົາ ເລືອກເບິ່ງເນາະ. ນີ້ກະເປົາ. ນີ້ເລີຍນີ້ ໂຕນີ້ກະເສື້ອຍືດ ເສື້ອຍືດ ເສື້ອຍືດ ໃສ່ແລ້ວນີ້ງາມກວ່າເກົ່າເດ້ນີ້. ມັນໃສ່ເຢັນເດ້. ເຫັນແມ່ລູກອ່ອນເດ້ ເຂົ້າມາພີ້ ມາເລືອກເບິ່ງແມ່ ຈັກໂຕສອງໂຕນຳກັນຫັ້ນແຫຼະ. ນີ້ເດ້ ໂຕນີ້ງາມຢູ່ ໂຕນີ້ກະ. ເລືອກໂຕເລີຍ. ຍາຍເດ້ ໄດ້ຈັກໂຕຍາຍ? ສົ່ງບໍ່? ເອົາເລືອກໃສ່ເບິ່ງເນາະ. ຈະເຍີະຫະ ຈັກໂຕທາງນີ້ກະ? ບໍ່ ໂຕນີ້ນີ້ງາມແຮງ ໂຕນີ້ນີ້ ຄືເຂົ້າກັນແລ້ວກັບເຈົ້ານີ້ ແດງສັບຂາວເນາະ. ໂດຍ. ໃສ່ເບິ່ງຫາເນື້ອຜ້າ ໂອ້ ເນື້ອຜ້າອັນຈຸຕິເດ້ນີ້ ເນື້ອຜ້າຢ່າງດີເລີຍເນາະ. ເອົາເລີຍໄປກັບ ໃນກົ້ນໄປກັບ. ໃສ່ບາດນີ້ ອັນນີ້ໄດ້ຊະ ເອົາເບິດໂລດເດີ ພາກັນເລືອກເອົາເບິດເລີຍໂລດ. ອໍ ກົນນະ ເກັ່ງລະ. ໃຊ່ ອັນນີ້ໄດ້ຊະ ບໍ່ເອົາບໍ່? ມັນຕາຍ ໂຕດັງເຮົາຈະປະ. ໃສ່ສວມໃສ່ເບິ່ງຢູ່ຫະ ລອງໃສ່ເບິ່ງຢູ່. ເອີ ເລີໄດ້. ບໍ່ ຈະສວມເຂົ້າເລີຍກໍໄດ້ ສວມເຂົ້າ ໃສ່ໃຫ້ເບິ່ງແດ່. ໂອ້ ງາມ. ຄືຄົນໄປອັນ ມັນແທ້ເນາະ ພໍດີແລ້ວໄດ້ໃສ່ໄປອາບນ້ຳເລີຍເນາະ. ລະນາຍລະປີກຳ ໃສ່ເລືອກເອົາເບິດເດີ ເອົາໃຫ້ເພິ່ນໂລດ ທາງນັ້ນແມ່ຕູ້ເອົາ. ນີ້ກະ ຕາຍນີ້ກະ. ເລືອກມືເລີຍໂລດ. ເດ້ ທາງອັນອ້າຍລາວມາແຕ່ໃສຊະ? ລາວກໍເບິ່ງຢູ່ ຈະວ່າໄດ້ຢູ່ບໍ່ຈັກ. ນີ້ ພີ່ລອຍ ອໍ ນີ້ ຈຳ. ໃສ່ຍາມນອນຈ້າ. ໃສ່ບາດນີ້ ອັນທາງນ້ອງນ້ຳນີ້ໄດ້ແຕ່ກະເປົາຫວາ? ໄດ້ແຕ່ກະເປົາ. ໂອ້ໂຫ. ເອີຍ ຍັດໃສ່ກະເປົາ ຍັດໃສ່ກະເປົາ. ກະເປົາກໍຄັກຊ່ຳເນາະ. ອັນ ສົບແລ້ວນີ້ ອັນເສື້ອເດັກນ້ອຍບໍ່ໄດ້ມີແມ່ນບໍ່ເນາະ? ບໍ່ມີ. ມີແຕ່ເສື້ອຜູ້ໃຫຍ່ເນາະ. ເອົາໃສ່ເບິດໂລດນ້ອງເອີຍ ບໍ່ແລ້ວເຈົ້າກໍຈັ່ງເອົາໄປແຈກ ອັນໃຜກໍໄດ້ ເອົາໄປໃຫ້ເພິ່ນ ໃຫ້ພີ່ນ້ອງຜູ້ອື່ນ. ໃຫ້ພີ່ນ້ອງຜູ້ເພິ່ນ ໄດ້ກໍເພິ່ນກໍອີກກວ່າເຮົາອີກ. ແມ່ນ ພໍໃຫ້ເພິ່ນພໍໄດ້ໃສ່ຫັ້ນແຫຼະ. ເອົາເກີດນະເຈົ້າ. ເດ້ເນາະ. ໂອ້ ລາວນີ້ງາມໂຕນີ້ເນາະ ພິເສດກວ່າໝູ່ເລີຍ. ເອົາເນາະ ເສື້ອຊ່ຳນີ້ແຫຼະພີ່ນ້ອງເອີຍເນາະ ແບ່ງກັນ. ເຂົ້າມານີ້ ອັນລົງໄປນີ້ມັນເປັນຄອງນ້ຳບໍ່ອັນນີ້ນະເນາະ? ໂດຍ ນ້ຳຫ້ວຍ ນ້ຳຮ່ອງເນາະ. ໂອ້ຍ ຢ້ານຊັບເລີຍ. ອັນນ້ຳກິນນ້ຳຢູ່ ອັນອາບຢູ່ໃສຊັ້ນ? ກິນນ້ຳ ນ້ຳປະປາບໍ່? ບໍ່ ນ້ຳຕອນ ນ້ຳ ກອກ ນ້ຳກອກ. ອັນເຈົ້າຊິໄປເອົານ້ຳຢູ່ໃສຊັ້ນ ຈະວ່າກິນນີ້? ນ້ຳກິນນີ້ບໍ່? ໂດຍ. ເອົາ ຊັ້ນກໍແລ້ວພີ່ນ້ອງເອີຍເນາະ ໄດ້ແຈກເສື້ອຜ້າແລ້ວກໍພາໄປເບິ່ງໝ່ອງເອົານ້ຳແດ່ ໄປ. ໄປ. ຊຸມເຈົ້າຢູ່ເຮືອນດຽວກັນບໍ່? ນ້ອງນ້ຳກໍໄດ້ ນ້ອງນ້ຳສອງ. ໃສ່ກະປຸກລາວຢູ່ໃສນະ? ກະປຸກນ້ຳ ກະປຸກນ້ຳ ເອື້ອຍເຈົ້າກິນນີ້. ນີ້ກະຕຸກນ້ຳ. ເອົາກະຕຸກນ້ຳໄປໃຫ້ກໍໄດ້ ຈັ່ງບໍ່ເສຍເວລາ ໄປເບິ່ງນຳກັນເລີຍ. ຍາຍກະຕຸກອັດເລີຍ ສາມສາວເລີຍເນາະ. ໂອ້ ໄດ້ຜົວແລ້ວ ໄດ້ຜົວແລ້ວ. ໄປໃສ? ມີຄອບຄົວແລ້ວເຈົ້າເນາະ. ອັນຜູ້ຊື່ແລງນີ້ຍັງບໍ່? ຍັງໂສດບໍ່? ຍັງໂສດ. ຍັງໂສດ ຍັງຊິງ. ທາງນ້ອງນ້ຳນີ້ກໍໂສດເນາະ. ໂສດ. ໂອ້ ໂຮງສີເຂົ້າບໍ່ນີ້? ເຕັມຢູ່ນີ້ເນາະ. ໂອ້ຍ ເລື່ອຍເລາະນີ້ເນາະ ໄມ້ກະບອງຕຳ. ຍາຍ ຕັກຍິງດາວ. ໃຊ່ນະ ນ້ຳ ນ້ຳ ຢູ່ນີ້ບໍ່? ອັນນີ້ອັນເບິດໝູ່ບ້ານກໍເມົາຢູ່ນີ້ບໍ່? ມັນຊິຕັກໄດ້ຢູ່ບໍ່? ໃຊ່ນີ້ ມັນຄືໄຫຼຄ່ອຍແທ້. ນ້ຳອັນນີ້ມັນໄຫຼມາຈາກໃສນ້ອງນີ້ນະ? ຈາກຫ້ວຍ ຈາກພູ ນ້ຳທຳມະຊາດບໍ່ນີ້? ນ້ຳທຳມະຊາດນີ້ ເຂົາເຈົ້າວ່າມັນໄຫຼແລ້ວມັນລົງມາແບບຊີ້ເນາະ. ເອົາໂລດເດີ. ເຕັມແລ້ວຕຸ ໄຫຼຄ່ອຍແທ້ຕິ 2 ຊົ່ວໂມງຊິໄດ້ຢູ່ບໍ່? ຈະຊິໄດ້ ກໍແລ້ວແຫຼະ. ໃສ່ກະຕຸກອັນນີ້ເນາະ ຕຸກນ້ຳ ກໍເຕັມແລ້ວ. ຄັນຊິເວົ້າກໍເປັນນ້ຳມັນມາ ນ້ຳແຮ່ຈາກພູນະເນາະ. ໂດຍ. ໄກຢູ່ບໍ່ເນາະ ມັນນ້ຳຈະລົງມາພຸ້ນ? ໄກ. ແຕ່ເຂົາເຈົ້າຕໍ່ໃສ່ທໍ່ມາຊັ້ນບໍ່? ໂດຍ. ເນາະ ມີເປັດມີໄກ່ເນາະ ມາກິນຢູ່ນີ້ອັນນີ້. ໂອ້ຍ ເພື່ອຊິເຕັມເນາະ ພໍແຮງອັນນີ້ ພໍແຮງແຫຼະ ຈົນລືມ. ເອົາ ນັ້ນແຫຼະເນາະ ພີ່ນ້ອງເອີຍເນາະ ກໍເປັນອີກໝູ່ບ້ານໜຶ່ງເນາະ ທີ່ເຮົາໄດ້ເຂົ້າມາ ແຕ່ວ່າກໍດຽວເບິ່ງກ່ອນເນາະ ຖ້າອັນນັ້ນກໍຊິໄດ້ຖາມເບິ່ງທາງນ້ອງນ້ຳກ່ອນເນາະ ວ່າແຕ່ລະຄອບຄົວນີ້ເພິ່ນພໍນີ້ບໍ່ ພີ່ນ້ອງເອີຍ. ເອົາ ໄປເບິ່ງນຳກັນອີກກ່ອນ. ອ່ະເນາະ ໃສນັ້ນ ໄດ້ແລ້ວບໍ່? ຍັງບໍ່ໄດ້ຢູ່ ຈັກຕຸກຢູ່. ໂອ້ຍເນາະ ມີແຕ່ ຕຸກດຽວ ອັນນີ້ແຫຼະຊະເນາະ ບໍ່ເຊັງຊິໄດ້ເດີນທາງໄປຕໍ່ກ່ອນໄດ໋ຊະເນາະ. ໂດຍ. ອັນນ້ອງນ້ຳນີ້ ເຄີຍເບິ່ງຄລິບຢູ່ບໍ່ ບ້ານນ້ອງນ້ຳຢູ່ບ້ານສະກີພິນ? ເຄີຍ. ຮູ້ຈັກກັນຢູ່ບໍ່ເນາະ? ຮູ້. ນ້ອງນ້ຳຫັ້ນໃດ໋? ໂດຍ. ເອົາ ເປັນໝູ່ກັນບໍ່ຈັກຊະນີ້ບໍ່? ບໍ່. ເອົາ ຄືຮູ້ຊະເນາະ ເບິ່ງຄລິບຊື່ໆບໍ່? ບໍ່ໄດ້ແມ່ນມີຍາດພີ່ນ້ອງບໍ່? ຮູ້ແຫຼະ. ເປັນຍາດພີ່ນ້ອງບໍ່ ຫຼືວ່າບໍ່ໄດ້ມີບໍ່? ເປັນຍາດພີ່ນ້ອງ. ຮະ? ເປັນຍາດພີ່ນ້ອງກັນ. ເປັນຍາດພີ່ນ້ອງກັນ. ໂດຍ. ກັບເຈົ້າຫັ້ນບໍ່? ທາງເອື້ອຍຫັ້ນແຫຼະ. ອັນ ຊື່ແນວໃດເກາະ? ຊື່ຄຳ. ຊື່ຄຳ. ໂດຍ. ອໍ ເຈົ້າເອົາຜົວຢູ່ບ້ານສະກີພີນບໍ່? ເອົາຜົວຢູ່ບ້ານຫົວແຈ້ງ. ບ້ານຫົວແຈ້ງ. ໂດຍ. ແຕ່ວ່າອັນຜົວເຈົ້ານະເປັນພີ່ນ້ອງກັນກັບອັນນີ້ບໍ່? ກັບນ້ອງນ້ຳເນາະ ທີ່ວ່າອັນຊຸມເຮົາກຳລັງເຮັດເຮືອນໃຫ້ລາວຫັ້ນບໍ່? ກໍເທົ່າກັບກໍຮູ້ຈັກກັນແຫຼະນີ້ເນາະ. ໂດຍ ເອົາ ເອົາ ຊົງຊິບໍ່ນັ້ນແຫຼະລະພີ່ນ້ອງເອີຍ ດຽວບໍ່ຊຽງຊິເດີນທາງກ່ອນບາດນີ້ເນາະ. ໂດຍ. ທາງນ້ອງນ້ຳສອງເນາະ ຮູ້ຈັກກັນຢູ່ພີ່ນ້ອງເອີຍ ນີ້ກໍແຕ່ວ່າເປັນພີ່ນ້ອງທາງອັນນີ້ ແຕ່ວ່ານ້ອງເພິ່ນກໍເບິ່ງຄລິບຢູ່ວ່າຊັ້ນ. ມີແຕ່ວ່າອ້າຍຊິເດີນທາງກ່ອນເດີນ້ອງເດີ. ໂດຍ. ຂອບມຸກຂອບໃຈຫຼາຍໆເນາະ. ໂດຍ. ທີ່ອັນເອົາເສື້ອຜ້າໜ້າແພແຈກນຳກັນຫັ້ນແຫຼະເດີ. ໂດຍ. ເສື້ອຜ້າອັນນີ້ກໍ ແຕ່ວ່າທາງນ້ອງເພິ່ນໄດ້ແຕ່ກະເປົາພີ່ນ້ອງເນາະ ເຮົາກໍແຈກຈ່າຍທາງຜູ້ເຖົ້າໂອ້ໄປຫັ້ນແຫຼະເນາະ ຜູ້ເພິ່ນບໍ່ມີຫັ້ນແຫຼະ. ເສື້ອຜ້ານີ້ກໍທາງແມ່ໃຈດີທາງຝັ່ງໄທເນາະ. ໂດຍ. ເອົາ ໂອເຄເດີນ້ອງເດີ ເອົາ ສະບາຍດີເດີ. ສະບາຍດີເດີ. ໂອ້ຍ ເອົາເນາະ ເດີນທາງລົງໄປພຸ້ນກ່ອນ ບາດນີ້ສະກີພີນໃຫຍ່ພີ່ນ້ອງເອີຍເນາະ. ເນາະ ແວະມາຊົມໂຮງສີເຂົ້າກ່ອນເນາະ ເພິ່ນວ່າລອບເຊົ້ານີ້ພາກັນມາຕຳຢູ່ນີ້ນີ້ ປ້າ ພີ່ນ້ອງເອີຍເນາະ. ບຸມບຳ ບຸມບຳເນາະ ຕຳກໍດີຢ່າງໜຶ່ງໄດ໋ພີ່ນ້ອງເອີຍເນາະ. ເຮົາເຫັນສິ່ງທີ່ໃກ້ຊິດກໍຄືແມ່ນເປັດ ໝູ ໝາ ກາ ໄກ່ ມາກິນຈັ່ງຊີ້ແຫຼະເນາະ ມາສະ. ເອົາເນາະ ກໍໄດ້ຮູ້ຈັກໄປນຳກັນອີກເນາະ ທັງນ້ອງນ້ຳ ແລ້ວກໍນ້ອງນ້ຳບ້ານສີກີພິນ ຮູ້ຈັກກັນຢູ່ເນາະ ເປັນຍາດພີ່ນ້ອງທາງອັນເອື້ອຍລາວຫັ້ນແຫຼະ ທັງຜົວເນາະ ຄັນຊິເວົ້າກໍຮູ້ຈັກກັນພີ່ນ້ອງເອີຍ. ເອົາເນາະ ມີແຕ່ວ່າຄລິບນີ້ກໍຊິໄດ້ຂໍຕົວເດີນທາງລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມ ເດີນທາງໄປຕໍ່ອີກກ່ອນເນາະພີ່ນ້ອງເນາະ. ເອົາ ຄລິບນີ້ກໍຕ້ອງຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ໃຈດີຈາກຝັ່ງໄທຫຼາຍໆເດີເນາະ. ເສື້ອຜ້າກໍຍັງມີອີກຢູ່ແກັດໜຶ່ງ ແລ້ວກໍຍັງມີອີກຖົງໜຶ່ງເນາະ. ດຽວດູນຳກັນພີ່ນ້ອງເອີຍເນາະ ເຮົາກໍໄປສະຖານທີ່ໝ່ອງໃໝ່ໄປເລື້ອຍໆເນາະພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ຢູ່ດີມີແຮງ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາເດີເນາະ. ພົບພໍ້ກັນໃນຄລິບໜ້າ ຄລິບນີ້ໄປເດີພີ່ນ້ອງເດີ ສະບາຍດີ.